ແລະ ໃນບັດນີ້ເນາະ ເຮົາຈະມາເບິ່ງວ່າຜູ້ນຳແຕ່ລະປະເທດໃນອາຊຽນຂອງເຮົາມີລາຍໄດ້ຕໍ່ເດືອນເທົ່າໃດ. ແລະ ຕໍ່ມາກໍຄືປະເທດສິງກະໂປ, ຜູ້ນຳປະເທດສິງກະໂປຈະໄດ້ຮັບເງິນເດືອນຢູ່ທີ່ 5.8 ລ້ານບາດຕໍ່ເດືອນເນາະ, ຟັງບໍ່ຜິດ 5.8 ລ້ານບາດຕໍ່ເດືອນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຫົວຂໍ້ທີ່ໜ້າສົນໃຈເນາະ ແລະ ກໍເຊື່ອວ່າປະຊາຊົນທົ່ວໄປຄືເຮົາໃນປັດຈຸບັນອາດຈະບໍ່ໄດ້ໃສ່ໃຈໃນເລື່ອງນີ້ ແລະ ກໍອາດຈະມີຈຳນວນຫຼາຍທີ່ຍັງສົງໄສຢູ່ວ່າ ຜູ້ນຳແຕ່ລະປະເທດໃນອາຊຽນຂອງເຮົາ ມີຜູ້ນຳປະເທດໃດແດ່ທີ່ມີລາຍໄດ້ສູງສຸດເນາະຕໍ່ເດືອນ ຫຼືວ່າມີລາຍໄດ້ຕໍ່ເດືອນເທົ່າໃດເນາະ ແລະ ມີຜູ້ນຳປະເທດໃດທີ່ມີລາຍໄດ້ສູງສຸດຕໍ່ເດືອນ. ດຽວມື້ນີ້ເຮົາຈະເກັບຂໍ້ມູນໂຕນີ້ມາຝາກທ່ານຜູ້ຊົມເນາະ, ຖືວ່າເປັນຄວາມຮູ້ທີ່ເຮົາມາແຊກັນ ແລະ ກໍຢາກໃຫ້ທຸກຄົນທີ່ເຂົ້າມາເບິ່ງຊ່ອງເຮົາແລ້ວ ຄິດພາບໄປຕາມໆກັນວ່າ ການທີ່ເຮົາໃຫ້ເງິນເດືອນຜູ້ນຳປະເທດສູງນີ້ ມັນມີຂໍ້ດີຂໍ້ເສຍແນວໃດ? ດຽວເຮົາມາວິເຄາະ ແລະ ກະຄິດໄປຕາມໆກັນ ລອງເບິ່ງ. ກ່ອນອື່ນໝົດເນາະ ເຮົາຈະມາເບິ່ງຂໍ້ດີຂໍ້ເສຍຂອງການໃຫ້ເງິນເດືອນຜູ້ນຳປະເທດສູງກ່ອນ ວ່າມີຂໍ້ດີຂໍ້ເສຍແນວໃດແດ່. ແລະ ຂໍ້ດີໂຕທຳອິດເລີຍເນາະ ຈະຊ່ວຍລົດໂອກາດການທຸດຈະລິດ ຫຼືວ່າການຄໍຣັບຊັນ, ເພາະວ່າຖ້າຫາກວ່າຜູ້ນຳປະເທດເນາະ ໄດ້ຄ່າຕອບແທນຢ່າງເໝາະສົມ ກໍຈະຊ່ວຍລົດແຮງຈູງໃຈໃນການສະແຫວງຫາຜົນປະໂຫຍດສ່ວນໂຕ ຫຼືວ່າສະແຫວງຫາຜົນປະໂຫຍດແບບຜິດກົດໝາຍເນາະ ແລະ ຕໍ່ມາກໍຈະຊ່ວຍໃຫ້ເປັນຄົນດີແບບບໍ່ຫວັງຜົນປະໂຫຍດນອກລະບົບ, ກໍຄືຈະເຮັດໜ້າທີ່ຂອງຕົວເອງໃຫ້ມັນເຕັມທີ່ ສົມກັບຄ່າແຮງທີ່ຕົວເອງໄດ້ຮັບມາ. ຕົວຢ່າງງ່າຍໆ ຄືປະເທດສິງກະໂປເນາະ, ຜູ້ນຳປະເທດສິງກະໂປມີລາຍໄດ້ຕໍ່ເດືອນປະມານ 5.8 ລ້ານບາດ, ອັນນີ້ຄືໂດຍປະມານເດີ. ແລ້ວກະເຫັນບໍ່ ປະເທດສິງກະໂປຖືວ່າເປັນປະເທດໜຶ່ງທີ່ມີການຄໍຣັບຊັນນ້ອຍທີ່ສຸດໃນອາຊຽນຂອງເຮົາເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ ຫຼືວ່າເປັນຂໍ້ດີຂອງການໃຫ້ເງິນເດືອນຜູ້ນຳທີ່ສູງ. ແລະ ຂໍ້ດີຂໍ້ຕໍ່ມາເນາະ ການທີ່ເຮົາໃຫ້ເງິນເດືອນສູງນີ້ ແນ່ນອນມັນກໍຈະຊ່ວຍຈູງໃຈຄົນທີ່ເກັ່ງ ແລະ ກໍມີຄວາມສາມາດໃນວົງການພາກເອກະຊົນ ຫຼືວ່າວົງການອື່ນໆເນາະ ເຂົ້າມາເຮັດວຽກກັບພາກລັດຫຼາຍຂຶ້ນ. ເພາະວ່າແນ່ນອນແຫຼະ ຄົນເຮົາກໍຕ້ອງເລືອກທາງທີ່ດີກວ່າ, ເລືອກຜົນຕອບແທນທີ່ມັນສູງກວ່າ ແມ່ນບໍ່ລະ? ມັນເຖິງຈະຄຸ້ມຄ່າ. ບໍ່ແມ່ນວ່າຈະໄປເຮັດວຽກນຳພາກລັດຊິໄດ້ເງິນເດືອນ ຖ້າເປັນຢູ່ລາວໃນປັດຈຸບັນກະປະມານ 2 ລ້ານ 3 ລ້ານ ປະມານນີ້ເນາະ, ມັນກະອາດຈະບໍ່ກຸ້ມກິນ, ມັນກະອາດຈະບໍ່ສົມດຸນກັບຄ່າຄອງຊີບໃນປັດຈຸບັນ. ແລະ ຕໍ່ມາມັນກະຈະຊ່ວຍລົດໂອກາດການລາອອກຂອງພະນັກງານລັດ ໄປເຮັດວຽກອື່ນກັບເອກະຊົນ, ເຊັ່ນ ລາອອກຈາກພະນັກງານລັດແລ້ວໄປເຮັດວຽກກັບເອກະຊົນ, ເພາະວ່າເອກະຊົນໃຫ້ເງິນເດືອນສູງກວ່າ ແນວນີ້ແນວນັ້ນ, ມັນກະອາດຈະຊ່ວຍຫຼຸດຜ່ອນຈຸດນີ້. ແລະ ຕົວຢ່າງງ່າຍໆ ໃນບາງປະເທດເນາະ ກໍຄືຮົງກົງກັບສິງກະໂປເນາະ. ຮົງກົງກັບສິງກະໂປນີ້ ລັດຖະບານພະຍາຍາມກຳນົດຜົນຕອບແທນສູງເພື່ອແຂ່ງຂັນກັບພາກເອກະຊົນ ແລະ ເພື່ອດຶງດູດຄົນເກັ່ງເຂົ້າມາເຮັດວຽກກັບຂ້າລາຊະການ ເພື່ອພັດທະນາເສດຖະກິດບ້ານເມືອງໃຫ້ມັນດີຂຶ້ນເນາະ. ອັນນີ້ຄືໃນບາງປະເທດໃນຮົງກົງ ແລະກະສິງກະໂປ. ແລະ ຂໍ້ດີຂໍ້ຕໍ່ມາເນາະ ຊ່ວຍສະທ້ອນຄວາມຮັບຜິດຊອບລະດັບສູງເນາະ. ຄວາມໝາຍໂຕນີ້ກໍຄືການທີ່ເຮົາເປັນນາຍົກລັດຖະມົນຕີ ມັນກະສື່ໃຫ້ເຫັນວ່າເຮົາມີຄວາມຮັບຜິດຊອບ ແລະກະມີແຮງກົດດັນສູງ, ກໍຄືຕ້ອງບໍລິຫານທັງປະເທດເນາະ, ມີແຮງກົດດັນມາຈາກຫຼາຍໆຢ່າງ, ວ່າຈະເປັນສົງຄາມການຄ້າບໍ ມີຫຍັງກໍຕາມເນາະ ທີ່ມັນຕາມມາ ແລະ ຜູ້ນຳປະເທດຕ້ອງເປັນຄົນຮັບຜິດຊອບ ແລະກະບໍລິຫານປະເທດທັງເບິດ. ອັນນີ້ຄືສະແດງໃຫ້ເຫັນວ່າຜູ້ນຳປະເທດເໝາະສົມທີ່ຈະໄດ້ເງິນເດືອນເທົ່ານີ້ບໍ່ເນາະ, ເພາະວ່າມີຄວາມຮັບຜິດຊອບສູງ, ມີຄວາມກົດດັນສູງແບບນີ້. ຍົກຕົວຢ່າງງ່າຍໆເນາະ, ໃນປະເທດທີ່ພັດທະນາແລ້ວເນາະ, ເຊັ່ນ ປະເທດເຢຍລະມັນ ແລະກະປະເທດສະວິດເຊີແລນ, ເພິ່ນໄດ້ມີການກຳນົດເງິນເດືອນທີ່ເໝາະສົມກັບຄວາມຮັບຜິດຊອບ ໂດຍອ້າງອີງຈາກຄະນະເສດຖະກິດ ແລະກະສະຫວັດດີການຂອງປະເທດເນາະ. ອັນນີ້ສຳລັບປະເທດທີ່ພັດທະນາແລ້ວ ເຊັ່ນ ເຢຍລະມັນ ແລະກະສະວິດເຊີແລນ. ແລະ ບັດນີ້ເຮົາມາເບິ່ງຂໍ້ເສຍການທີ່ໃຫ້ເງິນເດືອນຜູ້ນຳປະເທດສູງເກີນໄປເນາະ ວ່າມັນຈະມີຂໍ້ເສຍມີຫຍັງແດ່. ແລະ ຂໍ້ເສຍຂໍ້ທຳອິດເລີຍເນາະ ກໍຄືສ້າງຄວາມເຫຼື່ອມລ້ຳ ແລະກະຄວາມບໍ່ພໍໃຈໃນສັງຄົມ. ຄວາມໝາຍກໍຄື ແນ່ນອນ ຖ້າຫາກວ່ານາຍົກໄດ້ເງິນເດືອນຫຼາຍລ້ານ ຂະນະທີ່ປະຊາຊົນຍັງຫາເຊົ້າກິນຄ່ຳ, ເສດຖະກິດຍັງບໍ່ເຕີບໂຕເນາະ, ແຕ່ວ່ານາຍົກມີສະຫວັດດີການ ແລະກະມີເງິນເດືອນທີ່ສູງ, ແບບນີ້ກໍຈະມີຫາງສຽງຈາກປະຊາຊົນບໍ ໃນຄວາມບໍ່ພໍໃຈ. ຍົກຕົວຢ່າງປະເທດມາເລເຊຍ ທີ່ເຄີຍມີຫາງສຽງວິຈານ ກໍລະນີຜູ້ນຳມີລາຍໄດ້ ແລະ ສະຫວັດດີການສູງ ທັງໆທີ່ເສດຖະກິດຂອງປະເທດຍັງບໍ່ຟື້ນໂຕດ້ວຍຊ້ຳເນາະ, ມັນກໍຈະມີຫາງສຽງແບບນີ້ກັບມາ. ສຳຄັນຄືຜູ້ນຳຕ້ອງຮັບໃນຈຸດນີ້ໃຫ້ມັນໄດ້ວ່າຄວາມສາມາດຂອງເຮົາມັນສົມຄວນທີ່ຈະໄດ້ຮັບຜົນຕອບແທນສ່ຳນີ້ລະບໍ່. ແລະ ຂໍ້ເສຍຂໍ້ຕໍ່ມາກໍຄືເປັນພາລະງົບປະມານຂອງລັດເນາະ, ໂດຍສະເພາະປະເທດທີ່ກຳລັງພັດທະນາ ຫຼືວ່າເປັນປະເທດທີ່ຍາກຈົນ, ແຕ່ວ່າຜູ້ນຳປະເທດມີເງິນເດືອນທີ່ສູງ, ສູງແບບລິບຫຼິ້ວ, ຫ່າງຈາກເສດຖະກິດຂອງປະເທດຕົວເອງໃນປັດຈຸບັນ, ຫ່າງກັນຫຼາຍ, ແບບຜູ້ນຳປະເທດມີສະຫວັດດີການສູງ, ມີເງິນເດືອນທີ່ສູງ, ແຕ່ວ່າເສດຖະກິດພາຍໃນປະເທດຍັງບໍ່ເຕີບໂຕ ແລະກະຍັງແບບບໍ່ໄປໃສມາໃສແບບນີ້ນະ. ແລະ ຂໍ້ເສຍຂໍ້ຕໍ່ມາເລີຍເນາະ, ການທີ່ເຮົາໃຫ້ເງິນເດືອນຜູ້ນຳປະເທດ ສູງເກີນໄປ ມັນກໍອາດຈະດຶງດູດຄົນທີ່ສົນໃຈແຕ່ເງິນເນາະ ແລ້ວກໍບໍ່ສົນໃຈປະຊາຊົນ ແບບວ່າບາງຄົນອາດຈະເຂົ້າສູ່ການເມືອງເພາະວ່າຢາກຮັບຜົນຕອບແທນທີ່ມັນສູງຊື່ໆ ບໍ່ແມ່ນຢາກປ່ຽນແປງປະເທດ ຫຼືວ່າຢາກຮັບໃຊ້ປະຊາຊົນແທ້ໆເນາະ ກໍຄືເຫັນແກ່ເງິນວ່າຊີ້ຊະ. ຄັນວ່າເງິນເດືອນບໍ່ສູງແທ້ກໍຊິບໍ່ເຂົ້າ ຄວາມໝາຍປະມານນີ້ຫັ້ນ. ແລ້ວຂໍ້ເສຍຂໍ້ຕໍ່ມາເນາະ ການທີ່ເຮົາໃຫ້ເງິນເດືອນຜູ້ນຳປະເທດສູງເກີນໄປ ມັນກໍອາດຈະມີຜົນກະທົບຕໍ່ຄວາມເຊື່ອໝັ້ນຂອງປະຊາຊົນ. ກໍຄືງ່າຍໆ ຖ້າຫາກວ່າຜູ້ນຳປະເທດມີເງິນເດືອນທີ່ສູງເກີນໄປ ແຕ່ວ່າຜົນງານບໍ່ເປັນຮູບປະທຳເນາະ ຫຼືວ່າມັກມີບັນຫາໃນການບໍລິຫານບໍ ອາດຈະເຮັດໃຫ້ປະຊາຊົນໝົດສັດທາໃນລັດຖະບານກໍເປັນໄປໄດ້ເນາະ. ຍົກຕົວຢ່າງປະເທດຟີລິບປິນ ອັນນີ້ໃນຍຸກກ່ອນເນາະ ຢ້ຳວ່າໃນເມື່ອກ່ອນ ເຄີຍມີລັດຖະບານທີ່ໃຊ້ເງິນລັດເນີ້ຍ ໄປກັບການໃຊ້ຊີວິດແບບຫຼູຫຼາອັນນີ້ນະ ຈົນເຮັດໃຫ້ປະຊາຊົນລຸກຮືຂຶ້ນມາປະທ້ວງໃຫ້ມີການປ່ຽນແປງ. ແລະນີ້ກໍເປັນຂໍ້ເສຍຂອງການທີ່ໃຫ້ເງິນເດືອນຜູ້ນຳສູງເກີນໄປ. ແລະບາດນີ້ເນາະ ເຮົາຈະມາສະຫຼຸບວ່າການທີ່ເຮົາໃຫ້ເງິນເດືອນຜູ້ນຳປະເທດສູງເກີນໄປ ມີຂໍ້ດີຂໍ້ເສຍແນວໃດ. ດຽວເຮົາມາສະຫຼຸບໃຫ້ຟັງເປັນມຸມມອງເນາະ. ມຸມມອງທຳອິດເລີຍກໍຄືດ້ານຄຸນນະພາບຂອງຜູ້ນຳເນາະ. ຂໍ້ດີກໍຄືຈະຊ່ວຍດຶງດູດຄົນເກັ່ງເຂົ້າລະບົບ ແຕ່ຂໍ້ເສຍກໍຄືອາດຈະເຮັດໃຫ້ຄົນທີ່ຫວັງຮ້າຍ ຫຼືວ່າຫວັງລວຍ ຫວັງແບບຄົນເຫັນແກ່ເງິນຫັ້ນນະເນາະ. ແລະຕໍ່ມາກໍຄືດ້ານການເງິນຂອງລັດເນາະ. ແນ່ນອນຂໍ້ດີປ້ອງກັນຄໍຣັບຊັນ ເພາະວ່າຖ້າຫາກວ່າຜູ້ນຳປະເທດໄດ້ຜົນຕອບແທນທີ່ເໝາະສົມ ກໍຈະຊ່ວຍລົດແຮງຈູງໃຈໃນການຫວັງຜົນປະໂຫຍດສ່ວນໂຕຫຼາຍກວ່າສ່ວນລວມ. ແລະຂໍ້ເສຍກໍຄືການທີ່ໃຫ້ເງິນເດືອນຜູ້ນຳສູງເກີນໄປ ມັນກໍຈະເປັນພາລະຂອງງົບປະມານປະຊາຊົນ. ແລະຕໍ່ມາກໍຄືມຸມມອງດ້ານສັງຄົມ. ດ້ານສັງຄົມກໍຄືຈະເພີ່ມຄວາມເຊື່ອໝັ້ນຖ້າບໍລິຫານດີເນາະ, ຢ້ຳວ່າຖ້າບໍລິຫານດີກໍຈະເພີ່ມຄວາມເຊື່ອໝັ້ນໃຫ້ກັບປະຊາຊົນ. ແລະຂໍ້ເສຍກໍຄືຈະສ້າງຄວາມເຫຼື່ອມລ້ຳ ແລະກໍຄວາມບໍ່ພໍໃຈໃນສັງຄົມ. ແລະຕໍ່ມາກໍຄືຈະເປັນມຸມມອງພາບລັກຂອງປະເທດເນາະ. ຂໍ້ດີກໍຄືຈະເຮັດໃຫ້ປະເທດມີຄວາມໂປ່ງໃສ ແລະກໍມີມາດຕະຖານ. ອັນນີ້ຄືຂໍ້ດີ. ແລະຫຼັງຈາກທີ່ທ່ານຜູ້ຊົມໄດ້ຟັງຂໍ້ດີຂໍ້ເສຍຂອງການໃຫ້ເງິນເດືອນຜູ້ນຳສູງເກີນໄປ, ຫຼາຍຄົນກໍອາດຈະສົງໄສ ແລະກໍມີຄຳຖາມຜຸດຂຶ້ນມາໃນຫົວວ່າ ແລ້ວເປັນແບບນີ້ ເຮົາຈະໃຊ້ເກນອັນໃດໃນການກຳນົດເງິນເດືອນຂອງຜູ້ນຳ? ແລະບັດນີ້ເນາະ ເຮົາມາສະຫຼຸບແນວທາງການກຳນົດເງິນເດືອນຂອງນາຍົກລັດຖະມົນຕີທີ່ດີຄວນເປັນແບບໃດ? ໜຶ່ງເລີຍກໍຄືຄວາມສາມາດໃນການຈ່າຍຂອງພາກລັດເນາະ ກໍຄືບໍ່ສູງເກີນງົບປະມານຂອງປະເທດ. ສອງ ຄວາມເປັນທຳເນາະ ຄືຄວາມເປັນທຳກໍຄືປຽບທຽບກັບຂ້າລາຊະການລະດັບສູງອື່ນໆ ປຽບທຽບກັນໃຫ້ມັນສົມດຸນກັນເນາະ. ສາມ ປະສິດທິພາບຂອງຜູ້ນຳເນາະ ໃຊ້ຜົນລັບການບໍລິຫານມາເປັນຕົວວັດຊີ້ ຫຼືວ່າເປັນຕົວບົ່ງຊີ້ ກໍຄືເອົາຜົນງານແຫຼະມາບົ່ງຊີ້ວ່າ ຜົນງານເຈົ້າດີສ່ຳນີ້ສ່ຳນີ້ ເຈົ້າຄວນໄດ້ຮັບຜົນຕອບແທນສ່ຳໃດ. ແລະຕໍ່ມາກໍຄືຄວາມໂປ່ງໃສເນາະ ຜ່ານກົນໄກການກວດສອບ ແລ້ວກໍເປີດເຜີຍຕໍ່ປະຊາຊົນ ເປີດເຜີຍຕໍ່ສາທາລະນະເນາະ ອັນນີ້ຈະເປັນເລື່ອງທີ່ດີຫຼາຍ. ແລະຕໍ່ມາກໍຄືຄວາມສົມດຸນກັບລາຍໄດ້ຂອງປະຊາຊົນ ຫຼືວ່າ GDP ຕໍ່ຫົວ ກໍຄືບໍ່ໃຫ້ມັນຫ່າງກັນຈົນເກີນໄປ ຈົນເກີດຄວາມເຫຼື່ອມລ້ຳທາງສັງຄົມເນາະ. ອັນນີ້ຄືເກນຫຼັກ ຫຼືວ່າແນວທາງໃນການກຳນົດເງິນເດືອນຂອງນາຍົກລັດຖະມົນຕີທີ່ດີຄວນເປັນປະມານນີ້. ແລະໃນບັດນີ້ເນາະ ເຮົາຈະມາເບິ່ງວ່າຜູ້ນຳແຕ່ລະປະເທດໃນອາຊຽນຂອງເຮົາ ມີລາຍໄດ້ຕໍ່ເດືອນເທົ່າໃດ. ແລະອັນດັບໜຶ່ງເລີຍເນາະ ກໍຄືລາວ, ຜູ້ນຳປະເທດລາວຈະໄດ້ຮັບເງິນເດືອນຢູ່ທີ່ 7800 ບາດຕໍ່ເດືອນ. ອັນດັບສອງ ຜູ້ນຳປະເທດຫວຽດນາມຈະໄດ້ຮັບເງິນເດືອນຢູ່ທີ່ 25,500 ບາດຕໍ່ເດືອນ ແລະອັນດັບສາມ ຜູ້ນຳປະເທດກຳປູເຈຍຈະໄດ້ຮັບເງິນເດືອນຢູ່ທີ່ 28,800 ບາດຕໍ່ເດືອນ ແລະອັນດັບສີ່ ປະເທດໄທ, ຜູ້ນຳປະເທດໄທຈະໄດ້ຮັບເງິນເດືອນຢູ່ທີ່ 125,590 ບາດຕໍ່ເດືອນ. ແລະຕໍ່ມາກໍຄືປະເທດມາເລເຊຍ, ຜູ້ນຳປະເທດມາເລເຊຍຈະໄດ້ຮັບເງິນເດືອນຢູ່ທີ່ 184,000 ບາດຕໍ່ເດືອນ. ແລະຕໍ່ມາກໍຄືປະເທດອິນໂດເນເຊຍ, ຜູ້ນຳປະເທດອິນໂດເນເຊຍຈະໄດ້ຮັບເງິນເດືອນຢູ່ທີ່ 143,000 ບາດຕໍ່ເດືອນ. ແລະຕໍ່ມາກໍຄືຟີລິບປິນ, ຜູ້ນຳປະເທດຟີລິບປິນຈະໄດ້ຮັບເງິນເດືອນຢູ່ທີ່ 244,000 ບາດຕໍ່ເດືອນ. ແລະຕໍ່ມາກໍຄືປະເທດສິງກະໂປ, ຜູ້ນຳປະເທດສິງກະໂປຈະໄດ້ຮັບເງິນເດືອນຢູ່ທີ່ 5.8 ລ້ານບາດຕໍ່ເດືອນເນາະ, ຟັງບໍ່ຜິດ 5.8 ລ້ານບາດຕໍ່ເດືອນ. ກໍຄືປະເທດສິງກະໂປເປັນທີໜຶ່ງທີ່ໃຫ້ເງິນເດືອນຜູ້ນຳສູງສຸດໃນອາຊຽນ ແລະກະໃນເອເຊຍ ແລະກະເປັນທີໜຶ່ງຂອງໂລກ. ຟັງມາຮອດຕອນນີ້ແລ້ວ ຮູ້ສຶກຢາກເປັນນາຍົກຂອງປະເທດສິງກະໂປແມ່ນບໍ່? ອັນນີ້ເວົ້າຢອກເນາະ. ແລະຜູ້ນຳປະເທດໃນອາຊຽນທີ່ໄດ້ເງິນເດືອນນ້ອຍທີ່ສຸດກໍຄືປະເທດລາວເນາະ, ເພາະວ່າປະເທດລາວເປັນປະເທດທີ່ກຳລັງພັດທະນາເນາະ, ເສດຖະກິດກໍຍັງບໍ່ຄ່ອຍດີປານໃດ, ແຕ່ກໍເຊື່ອວ່າອະນາຄົດລາວກໍກຳລັງພັດທະນາໄປເລື້ອຍໆ. ແນ່ນອນ ອະນາຄົດປະເທດລາວອາດຈະໃຫ້ເງິນເດືອນຜູ້ນຳທີ່ສູງກວ່າປະເທດໄທກໍເປັນໄປໄດ້ເນາະ. ອັນນີ້ກໍຕິດຕາມໄປພ້ອມໆກັນ, ເອົາກຳລັງໃຈຊ່ວຍກັນໃຫ້ລາວມີເສດຖະກິດທີ່ດີຂຶ້ນເນາະ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ, ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼື ສຳລັບທ່ານໃດທີ່ມີຄວາມຄິດຄວາມເຫັນ ຢາກຕຳໜິຕິຊົມ ຫຼືວ່າຂໍ້ມູນຜິດພາດຄາດເຄື່ອນປະການໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເກັບມາປະກອບສ່ວນ ແລ້ວກະໂອ້ລົມກັນໃນຄັ້ງຕໍ່ໄປເນາະ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.